ນີ້ ໂດຍ ໂດຍ ໂດຍ. ອໍ ຂອບໃຈ ຂອບໃຈເດີ. ໂດຍ ໂດຍ ອັນນີ້ພະນັກງານເພິ່ນເນາະ ເພິ່ນເວົ້າ ເປັນແຖມຢູ່ໃນ 400,000 ເນາະ ອາຫານໂຕທີ່ຂ້າພະເຈົ້າຮັບປະທານອາຫານຢູ່ກີ້ນີ້ ແມ່ນໃນ 400,000 ເລີຍ. ກໍຂອບໃຈນຳເພິ່ນເນາະ. ໂອ້ ພະນັກງານເພິ່ນອະທິບາຍລະອຽດ ແຊບຢູ່. ແລ້ວບັນຍາກາດຍາມເຊົ້າ ກິນເຊັກເອົາກ່ອນເນາະ ຍາມເຊົ້າ. ກຳລັງເດີນທາງເຂົ້າໄປບ່ອນເຊັກອອກເນາະ ເຮົາຈະອອກແລ້ວ ເພາະວ່າ 11 ໂມງນີ້ມັນກໍໄດ້ອອກ. ທາງຫຼັງຂ້າພະເຈົ້າມາຈະກິນອາຫານເຊົ້າ ຍາມເຊົ້າເນາະ. ບັນຍາກາດ ພີ່ນ້ອງເຫັນທາງຫຼັງຂ້າພະເຈົ້ານີ້ ບັນຍາກາດປ່ອຍເປັນສຽງທຳມະຊາດເລີຍເນາະ ນ້ຳຕົກຕາດຈິດໆໆ. ຂ້າພະເຈົ້າເດີນທາງຈະເຊັກອອກເນາະ ບັນຍາກາດຍາມເຊົ້າ. ເນາະ ຫົນທາງຂ້າພະເຈົ້າມາໄດ້ກິນອາຫານຍາມເຊົ້າເນາະ. ຫາເບິ່ງກຸນແຈກໍໃສ່ ກຸນແຈເບີ 5A ເນາະ. ເຂົ້າມາບ່ອນທີ່ພັກຂ້າພະເຈົ້າເນາະ ຍັງມີສຳພາລະບໍ່ທັນໄດ້ເກັບມ້ຽນ ເກັບໄດ້ບາງສ່ວນເນາະ. ຮອດໂມງເຊັກອອກແລ້ວ ມາທ່ຽວສອງມື້ໜຶ່ງຄືນເນາະ ກໍຊິມີສ່ຳນີ້ ຕຶງໆ ກໍພໍນອນຢູ່ໃນ 400,000 ຕໍ່ຄືນ ແລ້ວກໍອາຫານເນາະ ມີອາຫານເຊົ້າອີກ ມີ ແລ້ວແຕ່ເຮົາຊິສັ່ງວ່າເຮົາຊິເອົາຫຍັງ ເພິ່ນຈະມີລາຍການໃຫ້ໜຶ່ງລາຍການ ໃຫ້ເລືອກເອົາ ມີກາເຟ ມີອັນນັ້ນນຳ ຢູ່ໃນຫັ້ນແຫຼະ ເພິ່ນມອບໃນ 400,000 ຫັ້ນແຫຼະ. ສະບາຍດີທຸກຄົນ ມື້ນີ້ສອງມື້ໜຶ່ງຄືນເນາະ ຊາວວັນພັກ ກາເຟ ແລ້ວກະໄຂ່ດາວເນາະ. ງົງເປັນງົງເລີຍ ກິນກັນຈັ່ງໃດ ບ້ານນອກຄືຂ້າພະເຈົ້າມາກິນ ງົງເປັນງົງເລີຍ ເອົາ ມັນກິນກັນຈັ່ງໃດ. ມີກາເຟນຳເນາະ ມີສ້ອມເນາະ ມີມີດ ແລ້ວກະມີເຂົ້າຈີ່ແຫ້ງ ແລ້ວກະມີອັນນີ້ອີກເນາະ ມີຫຍັງແດ່ຂ້າພະເຈົ້າບໍ່ຄ່ອຍຮູ້ ແຕ່ວ່າກໍຕ້ອງກິນຫັ້ນແຫຼະ. ອາຫານຄືຄ້າຍໆຝຣັ່ງເນາະ ແຕ່ວ່າຂ້າພະເຈົ້າກໍບໍ່ຄ່ອຍດຸ້ນເລື່ອງນີ້ ແຕ່ວ່າມັນກໍຢາກໄຮໂຊນຳເຂົາແຫຼະ ເປັນຄົນເດີນທ່ອງທ່ຽວ. ມື້ນີ້ຝຣັ່ງເຂົ້າມາກັບຄົນໄທທົ່ວພຸ້ນ ເຕັມຢູ່ລຸ່ມ. ນີ້ໄປໃສລະ? ໂອ້ ທີ່ເຂົາເດີນຢູ່ພຸ້ນເດ ເນາະ ມາທ່ຽວຍາມເຊົ້າ ແຕ່ກໍພໍດີເຈີຝຣັ່ງກໍຖ່າຍຄລິບເລີຍ. ມື້ນີ້ເວົ້າເລື່ອງອາຫານເຮົາກ່ອນ ຍັງບໍ່ແລ້ວເນາະ. ມີແຂກ ວິວຍາມເຊົ້ານະ ເວລາ 8 9 ໂມງນີ້ແຫຼະ ຂ້າພະເຈົ້າມານັ່ງກິນຫຍັງ ຍາມເຊົ້າ ສວຍງາມດີ. ເຂົາເຊັກອິນເຊັກເອົາກັນ. Hello, morning. Oh, where you come from? Us. ທົວໄທນຳເຂົ້າເນາະ ທົວໄທນຳເຂົ້າກໍຊິມີຝຣັ່ງແດ່ ແຕ່ເບິ່ງຄົງໄດ້ຍິນວ່າ ໂອ້ ປອກຕຸກີເນາະ ປະເທດປອກຕຸກີເຂົ້າມາ ມາເຊັກອິນ ທົວໄທນຳເຂົ້າ ແລ້ວກໍມີຄົນຫວຽດນຳອີກ. ແນະນຳ ຫຼືວ່າມາຣີວິວບັນຍາກາດຍາມເຊົ້າຂອງຕາດຟານເນາະ ອອກຈາກບ່ອນຂ້ອຍພັກຜ່ອນ ຫຼືວ່າບ້ານພັກເນາະ ກໍຍັງຊິໄປເອົາເຄື່ອງ ຫຼືວ່າໄປຊື້ອາຫານ ແຕ່ຊິໃຫ້ເບິ່ງບັນຍາກາດຕອນໜ້າບ້ານເນາະ ເວລາ 6 ໂມງເຊົ້າ. ສະບາຍດີທຸກຄົນເດີ ມື້ນີ້ມາແນະນຳແຫຼ່ງທ່ອງທ່ຽວແຫ່ງໜຶ່ງອີກ ຢູ່ທາງພາກໃຕ້ຂອງແຂວງຈຳປາສັກເນາະ ທາງຕາດຟານ ເມືອງປາກຊ່ອງ ຫຼັກ 38 ນີ້ແຫຼະເນາະ ມາສອງວັນໜຶ່ງຄືນເນາະ ຂໍອະໄພ ສອງວັນໜຶ່ງຄືນ ເພາະວ່າຂ້າພະເຈົ້າບໍ່ໄດ້ໃສ່ໄມ ຄັນວ່າສຽງບໍ່ຊັດເຈນກໍຂໍອະໄພຫຼາຍໆ ເພາະວ່າຢາກໃຫ້ໄດ້ຍິນສຽງທຳມະຊາດ ສຽງນົກສຽງໜູເນາະ. ຕາມວິວທີ່ຂ້າພະເຈົ້າກຳລັງຣີວິວຢູ່ນີ້ ມັນຍັງມີປ່າສົດສວຍງົດງາມເນາະ ນີ້ກໍພູ ບ່ອນທາງນັ້ນກໍຊິແມ່ນບ່ອນນ້ຳຕົກ ບ່ອນນັກທ່ອງທ່ຽວໄປຂີ່ສະລິງເນາະ ເບື້ອງນະ ແລ້ວຂ້າພະເຈົ້າຊິຍ່າງໄປທາງນັ້ນ. ມື້ນີ້ກໍຊິທົດລອງຂີ່ສະລິງເບິ່ງເນາະ. ນີ້ກໍທາງທິດເໜືອເນາະ ທາງເມືອງປາກຊ່ອງ ເມືອງເຊກອງ ອັດຕະປື ທາງເສັ້ນນັ້ນເນາະ ທາງຕາເວັນອອກເບື້ອງນັ້ນເນາະ. ກັບເບື້ອງຫຼັງຂ້າພະເຈົ້ານີ້ແຫຼະ ສຽງສົດໆໂລດ ຢາກໃຫ້ຍິນສຽງບັນຍາກາດຂອງແທ້ເນາະ. ໂອ້ ເຫັນເກີບມາດາວກ່ອນເນາະ. ຈະເອ. ພາເດີນ ເດີນລອບໆ ຍາມເຊົ້າ ໃນບັນຍາກາດຍາມເຊົ້າ ເລາະໆ ໄປນຳກັນເບິ່ງເນາະ. ມາຮອດແລ້ວ ນີ້ ຕາດຟານຣີສອດ ສວຍໆ ສວຍໆ ພີ່ນ້ອງ ໄດ້ຍິນສຽງນ້ຳຕົ້ນຕາດນຳເນາະ. ບັນຍາກາດຍາມເຊົ້າ ຕອນນີ້ກໍເວລາ 7 ໂມງເນາະ. ຕົງນີ້ ຕົງນີ້ ຕົງນີ້ເພິ່ນຂຽນຊື່ວ່າ ປາກຊ່ອງພື້ນແຜ່ນດິນຄຳ ຖິ່ນຕົມມາດຳ ອາຫານມີລະ ອໍ ຂຶ້ນກັບເມືອງປາກຊ່ອງ ຖືວ່າຄຳຄົມນີ້ກໍຍັງຢູ່ກັບເມືອງປາກຊ່ອງຢູ່ເນາະ. ກາເຟຫອມດີ ຕີນລ້ານປີ ຄີລາວົງ ດຽວຈະເອົາຕົວນີ້ເປັນສັນຍະລັກເນາະ.